ສະບາຍດີທຸກຄົນ, ມື້ນີ້ພາແມ່ບ້ານເພິ່ນມາເກັບກົບ ເລືອກເອົາໂຕທີ່ພໍດີເອົາໄປລ້ຽງຢູ່ເນາະ. ສ່ວນເຮົາແມ່ນເປັນມືກ້ອງໃຫ້ເພິ່ນເນາະ. ບໍ່ຮູ້ວ່າຊິໄດ້ຈັກຮ້ອຍ ຫຼາຍຮ້ອຍໂຕຢູ່ເດ້ນີ້ ເບິ່ງເນາະ. ກົບເຕັມຢູ່ນີ້ເນາະ ໂຕທີ່ພໍດີເອົາໄປລ້ຽງເນາະ. ການເລືອກກົບນີ້ທຸກຄົນ ການຄັດກົບນີ້ຕ້ອງຄັດເອົາຕອນກາງຄືນເດີທຸກຄົນເດີ. ກາງຄືນນີ້ ເພາະວ່າກົບນີ້ມັນບໍ່ເຫັນເຮົາ ແລ້ວກະມັນບໍ່ເຕັ້ນໄປໃສ. ການເລືອກການຈັບນີ້ກະລຽບງ່າຍເນາະທຸກຄົນ ບໍ່ຄືກາງເວັນເນາະ ກາງຄືນເນາະ. ອັນນີ້ແມ່ນເທັກນິກໜຶ່ງໃນການຄັດເລືອກກົບ ຫຼືວ່າເກັບເອົາກົບທີ່ພ້ອມຈະເອົາໄປລ້ຽງເນາະ ພ້ອມທີ່ຈະຈຳໜ່າຍ ຈັດສົ່ງໃຫ້ລູກຄ້ານັ້ນ ກາງຄືນຈະເລືອກໄດ້ດີກວ່າເດີທຸກຄົນເດີ. ວ່າກົບຫຼາຍເນາະ ກົບແຕ່ລະລຸ້ນມັນກໍຈະບໍ່ຄືກັນ. ການໃຫຍ່ ການຂະຫຍາຍໂຕຂອງກົບນີ້ບໍ່ຄືກັນ, ມັນຈະມີໂຕນ້ອຍເນາະ ໂຕນ້ອຍ ແລ້ວກໍໂຕໃຫຍ່ ມັນໃຫຍ່ບໍ່ພ້ອມກັນ ເພາະວ່າເວລາມັນກິນອາຫານນີ້ ມັນກິນບໍ່ສະເໝີກັນ ມີໂຕນ້ອຍໂຕໃຫຍ່. ຕອນນີ້ເພິ່ນກຳລັງເກັບໄປເລື້ອຍໆຢູ່. ໂອ້ ກົບຫຼາຍ ກົບຫຼາຍຢູ່ທຸກຄົນ. ດຽວຖ່າຍມາໃຫ້ເບິ່ງ ແມ່ນໝົດເລີຍນີ້ ໂຕກົບເນາະ. ນີ້ກົບແມ່ນໝົດນີ້ ມັນມາເຕັມໆເລີຍນີ້. ຄືຊິໃຊ້ເວລາດົນເຕີບ ເປັນຊົ່ວໂມງພຸ້ນແຫຼະ ເພື່ອຊິໄດ້ເກັບກົບໃຫ້ມັນແລ້ວທຸກຄົນເນາະ. ກົບນ້ອຍຢູ່ ຍັງອີກສອງກະຊັງທຸກຄົນ. ໂຕນີ້ກົບນ້ອຍນີ້ ນີ້ ໂຕທີ່ເກັບນີ້ມັນສາມາດເອົາໄປລ້ຽງໄດ້ເລີຍເນາະ. ບາງຄົນກໍຊື້ໄປລ້ຽງ 200 ບາງຄົນກໍ 100 ທຸກຄົນ. ບາງຄົນກໍ 300 ບາງຄົນກໍ 500. ມີບາງຄົນເພິ່ນມີສະຖານທີ່ກວ້າງຂວາງແດ່ ເພິ່ນກໍເອົາ 1000 2000 ທຸກຄົນເນາະ. ຖືວ່າລ້ຽງໄວ້ ຖ້າບໍ່ລ້ຽງຫຼາຍ ລ້ຽງ 200 300 400-500 ນີ້ກໍໄວ້ໃນຄອບຄົວ ເພື່ອເປັນ ເອົາ ແກ້ໄຂເວລາໝູ່ຄູ່ອ້າຍນ້ອງພີ່ນ້ອງອີ່ຫຍັງມາຢາມກໍເນາະ ມີກົບເນາະ. ມັນໃຫຍ່ປະມານລ້ຽງ 2 ເດືອນກໍໄດ້ກິນແລ້ວທຸກຄົນເນາະ ໄດ້ເຮັດອາຫານປະກອບອາຫານລະ 2 ເດືອນ 2 ເດືອນ 2 ເດືອນປາຍເນາະ. ຖ້າຜູ້ໃດຊິລ້ຽງໄວ້ສຳລັບພໍ່ແມ່ພັນກໍເປັນປີໜຶ່ງພຸ້ນເດ້ທຸກຄົນ ປີໜຶ່ງພຸ້ນລະຈັ່ງເປັນພໍ່ແມ່ພັນໄດ້ເນາະ. ບາງຄົນກໍບໍ່ຮອດຊ້ຳເນາະ ເອົາມາຜັດກະເພົາກ່ອນລະ. ຊ່ວງນີ້ກໍເກັບໄປເລື້ອຍໆຢູ່ເນາະທຸກຄົນເນາະ ເກັບໄປເລື້ອຍໆຈົນກວ່າຈະໝົດໂຕທີ່ສະໝ່ຳສະເໝີກັນເນາະ ໂຕທີ່ພ້ອມຈະອອກແລ້ວເນາະ. ໂຕນ້ອຍຫຼາຍເຮົາກໍບໍ່ເກັບເນາະ ໂຕນີ້ມັນຈະມີໂຕນ້ອຍໆຫາກະສຸດເນາະ ໂຕນ້ອຍໆແບບນີ້ເນາະ ອາດຈະຍັງມີຫາງໜ້ອຍໜຶ່ງ ເຮົາກໍບໍ່ເອົາ ເຮົາເອົາແຕ່ໂຕທີ່ສົມບູນແບບ ພ້ອມຈະໄປລ້ຽງແບບນີ້ແຫຼະທຸກຄົນ. ນີ້ເດ້ ໂອເຄເລີຍເນາະ ເອີ້ນວ່າໄຊ 1 ເນາະ ໄຊ 1 ເນາະ ໄຊ 1 ໄຊ 2 ໄຊ 3 ເນາະ ເອົາໄຊ 1 ທຸກຄົນ. ໂອເຄເນາະ ເອົາ ທຸກຄົນຂອບໃຈທີ່ຕິດຕາມເດີ ຜູ້ໃດທີ່ຕິດຕາມເນາະ ໃນຊ່ອງເນາະ ຂອງໄຊໄກ່ກະເສດພໍພຽງ. ສ່ວນຟາມແມ່ຍ່າຍັງບໍ່ທັນໄດ້ເປີດເພຈເທື່ອທຸກຄົນ ໄວ້ປີໜ້າພຸ້ນແຫຼະ ກໍເລີຍສ້າງໄວ້ກ່ອນຕອນນີ້ເນາະ. ຂອບໃຈສຳລັບຜູ້ຕິດຕາມເດີ ເປັນກຳລັງໃຈໃນການຮັບຊົມ. ເບິ່ງໜ້ອຍໜຶ່ງກໍຂໍຂອບໃຈເນາະ ເບິ່ງຫຼາຍກໍແຮງຂໍຂອບໃຈ ຂອບໃຈຫຼາຍໆ. ເຈີກັນໃໝ່ຄລິບໜ້າທຸກຄົນ.